ທ່ານເຈົ້າແຂວງຈຳປາສັກໂອ້ລົມທັບນັກກິລາ ກ່ອນທີ່ຈະເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ວັນທີ 4 ພະຈິກນີ້, ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ໄດ້ພົບປະໂອ້ລົມທັບນັກກິລາ ທີ່ຈະເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໂອກາດໂອ້ລົມຄັ້ງນີ້ຈັດຂຶ້ນຢູ່ພະແນກສຶກສາທິການ ແລະ ກິລາແຂວງ, ໂດຍມີທ່ານ ບົວທອງ ສຸວັນນະສານ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍຄະນະຮັບຜິດຊອບ, ຄະນະນຳ, ຄູຝຶກ ແລະ ນັກກິລາທີ່ຈະເຂົ້າຮ່ວມແຂ່ງຂັນເຂົ້າຮ່ວມ. ກ່ອນອື່ນ, ທ່ານເຈົ້າແຂວງຈຳປາສັກໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານກິລາຕໍ່ກັບການພັດທະນາເສດຖະກິດ, ສັງຄົມ, ກິລາເພື່ອສຸຂະພາບ, ມິດຕະພາບ ແລະ ການພັດທະນາ, ທັງເປັນການຄັດເລືອກນັກກິລາແຕ່ລະປະເພດຂອງແຂວງໄປເປັນນັກກິລາລະດັບຊາດ. ການເຂົ້າຮ່ວມງານມະຫະກຳກິລາຄັ້ງນີ້ຍັງເປັນການເຄື່ອນໄຫວເກັບກຳບົດຮຽນ, ປະສົບການ ເພື່ອກະກຽມຄວາມພ້ອມຮອບດ້ານຂອງແຂວງຈຳປາສັກ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 13. ຈາກນັ້ນກໍເນັ້ນໜັກໃຫ້ຄະນະນຳ, ຄູຝຶກ ແລະ ນັກກິລາທຸກຄົນ ຕ້ອງເອົາໃຈໃສ່ດູແລຮັກສາສຸຂະພາບ, ຮັດແໜ້ນຄວາມສາມັກຄີພາຍໃນຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາດ້ວຍກັນ. ໄລຍະການເຂົ້າຮ່ວມແຂ່ງຂັນ, ນັກກິລາທຸກສະຫະພັນຕ້ອງມີວິໄນ, ມີນ້ຳໃຈເສຍສະຫຼະ, ມີຄວາມອົດທົນ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນ, ທຸ່ມເທພະລະກຳລັງ, ເຕັກນິກສະເພາະຕົວ, ເວລາແຂ່ງຂັນກໍເຮັດໃຫ້ສຸດຄວາມສາມາດ, ຮູ້ໄດ້ຮູ້ເສຍ, ສູ້ດ້ວຍນ້ຳໃຈນັກກິລາ. ຄູຝຶກທຸກສະຫະພັນກິລາຕ້ອງເອົາໃຈໃສ່ແນະນຳເຕັກນິກໃນການແຂ່ງຂັນ ເພື່ອຍາດໃຫ້ໄດ້ຫຼຽນຕ່າງໆຕາມຄາດໝາຍທີ່ວາງໄວ້. ນອກນີ້ກໍໄດ້ເອົາໃຈໃສ່ປະສານສົມທົບກັບເຈົ້າພາບ, ຕົ້ນຕໍແມ່ນສະຖານທີ່ພັກເຊົາ, ເພື່ອເຮັດໃຫ້ການເຄື່ອນໄຫວມີຄວາມສະດວກວ່ອງໄວ. ການແຂ່ງຂັນກິລາທຸກປະເພດຕ້ອງມີການໂຄສະນາເຜີຍແຜ່ໃຫ້ກວ້າງຂວາງ ແລະ ເຊີນຊວນຄົນຈຳປາສັກທີ່ອາໄສຢູ່ນະຄອນຫຼວງວຽງຈັນ ໃຫ້ເຂົ້າຮ່ວມຊົມຮ່ວມເຊຍ ເປັນກຳລັງໃຈໃຫ້ນັກກິລາ ເພື່ອຍາດໃຫ້ໄດ້ໄຊຊະນະມາໃຫ້ພໍ່ແມ່ພີ່ນ້ອງຊາວແຂວງຈຳປາສັກ. ຈາກນັ້ນ, ທ່ານ ຄຳເຜົ່າ ເມືອງວົງສາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ລາຍງານວ່າ ການເຂົ້າຮ່ວມງານແຂ່ງຂັນໃນງານກິລາແຫ່ງຊາດຄັ້ງທີ 12 ແຂວງຈຳປາສັກໄດ້ກຳນົດເອົາ 25 ປະເພດກິລາເຂົ້າຮ່ວມການແຂ່ງຂັນກໍຄື ບານເຕະຊາຍ-ຍິງ, ແລ່ນລານຊາຍ-ຍິງ, ລອຍນ້ຳຊາຍ-ຍິງ, ມວຍລາວ, ມວຍສາກົນ, ມວຍວູຊູຊາຍ-ຍິງ, ມວຍເທຄວັນໂດຊາຍ-ຍິງ, ບານສົ່ງໃນຮົ່ມ ແລະ ຫາດຊາຍ ປະເພດຊາຍ-ຍິງ, ເປຕັງຊາຍ-ຍິງ, ໜ້າເກັກຊາຍ-ຍິງ, ໝາກຂ່າງຊາຍ-ຍິງ, ໝາກເສິກຊາຍ-ຍິງ, ກະຕໍ້ ແລະ ຊີລອນຊາຍ-ຍິງ, ບານບ່ວງຊາຍ-ຍິງ, ປິງປອງຊາຍ-ຍິງ, ໝາກແລ້ຊາຍ-ຍິງ, ລົດຖີບຊາຍ, ຄາຣາເຕໂດຊາຍ-ຍິງ, ເພາະກາຍຊາຍ-ຍິງ, ກິລາດອກປີກໄກ່ຊາຍ-ຍິງ, ກິລາຍິງປືນຊາຍ-ຍິງ, ສະນຸກເກີປະເພດຊາຍ, ປັນຈັກສີລັດຊາຍ-ຍິງ, ມວຍປ້ຳຊາຍ-ຍິງ, ຍົກນ້ຳໜັກຊາຍ-ຍິງ, ຊອບເທັນນິດຊາຍ-ຍິງ ແລະ ກອຟຊາຍ-ຍິງ. ມາຮອດປັດຈຸບັນ, ສະຫະພັນກິລາຍິງປືນບໍ່ສາມາດເຂົ້າຮ່ວມໄດ້, ຍັງແຕ່ 24 ປະເພດກິລາທີ່ຈະໄປເຂົ້າຮ່ວມ. ສຳລັບກິລາຄົນພິການກຳນົດເອົາຫ້າປະເພດກໍຄື ແລ່ນລານຊາຍ-ຍິງ, ບານບ່ວງລໍ້ເລື່ອນຊາຍ-ຍິງ, ບອດເຊຍຊາຍ-ຍິງ, ລອຍນ້ຳຊາຍ ແລະ ຍົກນ້ຳໜັກຊາຍ. ດ້ານຈຳນວນຄົນເຂົ້າຮ່ວມມີການນຳຂັ້ນແຂວງ, ກອງເລຂາ ແລະ ກຳມະການເສດຖະກິດ, ກຳມະການເຕັກນິກ, ວິຊາການ, ແພດ, ນັກຂ່າວ, ເຈົ້າໜ້າທີ່, ຄະນະນຳ, ຄູຝຶກ, ນັກກິລາ ແລະ ພະນັກງານຮັບໃຊ້ ລວມທັງໝົດ 552 ຄົນ, ຍິງ 156 ຄົນ, ບວກກັບກິລາຄົນພິການມີຈຳນວນຄົນເຂົ້າຮ່ວມທັງໝົດ 115 ຄົນ. ຄາດໝາຍສູ້ຊົນໃຫ້ໄດ້ຫຼຽນຄຳ 42 ຫຼຽນ ແລະ ຫຼຽນເງິນ 36 ຫຼຽນ, ໃຫ້ໄດ້ຈັດຢູ່ໃນອັນດັບທີ 4 ຂອງທົ່ວປະເທດ. ກິລາຄົນພິການຄາດໝາຍສູ້ຊົນໃຫ້ໄດ້ຫຼຽນຄຳຫົກຫຼຽນ, ຫຼຽນເງິນຫົກຫຼຽນ ແລະ ຫຼຽນທອງຫ້າຫຼຽນ, ໃຫ້ຈັດຢູ່ໃນອັນດັບທີ 6 ຂອງທົ່ວປະເທດ.